ະຫຼຸບແລ້ວຊິຂາຍບໍ່ໝວກນີ້? ຂາຍແລ້ວນະ. ຮອດມື້ນັດໝາຍແລ້ວໄດ໋ບາດນີ້ຮະ. ຫາຖົງຢາງມາໃສ່ໃຫ້ຂ້ອຍ ຂ້ອຍຈະເອົາໄປປະມູນຂາຍຕໍ່ 20,000 ໄດ໋ບາດນີ້ນະ. ເຈົ້າຂາຍ 100,000 ຂ້ອຍໄປປະມູນຕໍ່ 20,000. ເອົາມາ ຫາມາ ໃສ່ມາ. ຊື້ ບອກລາມັນແມ້ ບໍ່ຄິດຮອດມັນບໍ່? ບໍ່ແລ້ວ. ບໍ່ຄິດຮອດ. ຫ້າມໃສ່ໄດ້ບັດນີ້ໄດ໋. ບໍ່ໃສ່ດອກ. ເອົາມັດຫູມັນຈົບດີ. ແລ້ວ ໂອເຄ. ຂ້ອຍຈະເອົາໄປຂາຍຕໍ່. ໝວກຂ້ອຍໃສ່ທຸກມື້ຫາ ໝວກໃບນັ້ນບໍ່ໄດ້ລາຄາສ່ຳໝວກເຈົ້າໃດ. ຂ້ອຍຊື້ມີແຕ່ 35,000 ກີບ. ອັນນີ້ເປັນແສນ. ໂອ້ ເອົາແນມໜ້າໃຫ້ FC ເບິ່ງແດ່. ຜູ້ ແນມເບິ່ງດູ ຫຼໍ່ ຫຼໍ່ກໍຫຼໍ່. ເປັນຈັ່ງໃດ ເອົາເປັນບໍ່? ອັນນີ້ກໍເປັນເງິນບ່າວແອນເອງນີ້ແຫຼະ ອັນນີ້ກໍໄດ້. FC ຫຼາຍໆຄົນບໍ່ຢາກໃຫ້ເຈົ້າໃສ່. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກະຈະເປັນບັນຍາກາດຍາມເຊົ້າໆເນາະພີ່ນ້ອງ ກະມາຢູ່ດິນດອນຕອນຫຍ້າຂອງອ້າຍສິງເພິ່ນອີກແລ້ວ. ກະເຊິ່ງມື້ນີ້ກະຮອດມື້ນັດໝາຍເນາະພີ່ນ້ອງເນາະ. ທາງເຈົ້າຂອງໃໝ່ເພິ່ນຈະມາສົ່ງເສົາບ້ານຂອງອ້າຍສິງຫັ້ນແຫຼະເນາະພີ່ນ້ອງ. ເຊິ່ງມື້ວານນີ້ເພິ່ນກໍວ່າຊິມາສົ່ງເນາະພີ່ນ້ອງ ແຕ່ວ່າເພິ່ນຄາຫວ່ານກ້າເນາະ ເພິ່ນກໍເລີຍບໍ່ໄດ້ມາ. ເພິ່ນກໍເລີຍວ່າມື້ນີ້ເພິ່ນຈະມາເນາະພີ່ນ້ອງ ແລະກໍຈະໃຫ້ພໍ່ແມ່ພີ່ນ້ອງ FC ເບິ່ງວ່າເສົາບ້ານຂອງອ້າຍສິງນີ້ຊິງາມສ່ຳໃດຫັ້ນແຫຼະເນາະພີ່ນ້ອງເນາະ. ເສົາກໍເປັນເສົາໄມ້ 3 ແມັດ 50 ເນາະ ແລະອີກຢ່າງກະທາງບ່າວແອນກັບບ່າວແສນກະໄດ້ຄຸຍເລື່ອງລາຄົງລາຄາການສ້າງບ້ານໃຫ້ທາງອ້າຍສິງເພິ່ນແລ້ວເນາະພີ່ນ້ອງເນາະ. ກະເປັນຈຳນວນເງິນຢູ່ 5 ລ້ານເນາະພີ່ນ້ອງເນາະ 5 ລ້ານກີບ. ຖ້າວ່າຕົກເປັນເງິນບາດກະປະມານ 8,000 ນີ້ແຫຼະພີ່ນ້ອງເນາະ ຕີເປັນເງິນບາດ. ກະໄດ້ຮູ້ລາຄາ ຄືການ ເພິ່ນເວົ້າລາຄາ 5 ລ້ານນະ ເສັດສິ້ນຈົນທ້າວຂຶ້ນຢູ່ເນາະພີ່ນ້ອງ. ກະໃນແບບທີ່ບ່າວແອນໃຫ້ເບິ່ງຫັ້ນແຫຼະເນາະພີ່ນ້ອງ ຕັ້ງແຕ່ຕັ້ງເສົາຈົນທ້າວຂຶ້ນຢູ່ໄດ້ເນາະພີ່ນ້ອງ ໃນຈຳນວນລາຄາ 5 ລ້ານ ລວມທັງໃສ່ຝາທຸກຢ່າງນະ ເອົາວ່າຊັ້ນຊະພີ່ນ້ອງເອີຍ. ກະຖືວ່າລາຄາກະ ຖາມວ່າແພງບໍ່ ກະບໍ່ແພງເນາະ ກະພໍຟັງເນາະພີ່ນ້ອງເນາະ ເພາະມັນເສັດສິ້ນທຸກຢ່າງເລີຍ ຂຶ້ນຢູ່ໄດ້ເນາະ. ເອົ້າ ພີ່ນ້ອງເອີຍ ກະຊັ້ນເພື່ອບໍ່ເປັນການຊັກຊ້າເສຍເວລາ ກະຈະພາພໍ່ແມ່ພີ່ນ້ອງ FC ເຂົ້າໄປອັບເດດທາງອ້າຍສິງເພິ່ນກ່ອນ ວ່າເປັນຈັ່ງໃດຫຼັງຈາກທີ່ມາຢູ່ດິນດອນຕອນໃໝ່. ມື້ວານນີ້ກະເຮັດກະທ່ອມໃຫ້ເພິ່ນຈົນເກືອບບໍ່ແລ້ວຫັ້ນແຫຼະ ຈົນຄ່ຳເນາະ ຝົນກະຕົກມາລັດທາງ ມັນກະເລີຍເຮັດບໍ່ໄດ້ຫັ້ນແຫຼະ ກະຈົນເກືອບບໍ່ແລ້ວ ເວົ້າວ່າຊັ້ນຊະພີ່ນ້ອງເອີຍ. ເອົ້າ ເພື່ອບໍ່ເປັນການຊັກຊ້າເສຍເວລາ ກະຂໍຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຮັບຊົມຄລິບບ່າວແອນແຕ່ຕົ້ນຈົນຈົບ ແລະເບິ່ງໂຄສະນາບ່າວແອນ ແລະເບິ່ງໂຄສະນາໃຫ້ບ່າວແອນ. ຈັ່ງໃດກະຂໍຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ຂໍໃຫ້ມີແຕ່ຄວາມສຸກກາຍສຸກໃຈເດີພີ່ນ້ອງເອີຍ. ກະຊັ້ນກະເຂົ້າໄປຫາເພິ່ນກ່ອນເນາະພີ່ນ້ອງເນາະ. ນີ້ແຫຼະເນາະພີ່ນ້ອງ ເປີດພາບມາກະໄດ້ ມາຢູ່ດິນດອນເພິ່ນກ່ອນ. ປ້າ ທາງບ່າວສິງເຮັດຫຍັງເດ້ ຄວັນອຸກລຸກຢູ່ເນາະພີ່ນ້ອງ. ທາງພໍ່ເພິ່ນເຮັດຫຍັງເດ້ອັນນີ້. ນີ້ແຫຼະ ເພິ່ນເຮັດຫຍັງເດ້ອັນນີ້. ບັນຍາກາດຊ່ວງ 8 ໂມງເນາະພີ່ນ້ອງ. ທາງພໍ່ເພິ່ນເຮັດຫຍັງອັນນີ້? ສະບາຍດີເດີພໍ່. ເຮັດຫຍັງອັນນີ້ນະ? ເອົາ ກໍວ່ານັ້ນລະ ມັນຍາກເຂົ້າອອກ ແລ້ວຂ້ອຍຊິຕັດເຮັດນັ້ນລະ ເຮັດປະຕູສອດເອົາ. ເຮັດປະຕູບໍ່? ຕັດແລ້ວກໍເອົາອັນນັ້ນມາໃສ່ ແລ້ວກໍເອົາປະຕູສອດນ້ອຍຊ່ຳນີ້ກໍໄດ້ແລ້ວຕິເນາະ ສົມມຸດວ່າ. ໂດຍ ຄັນວ່າພໍ່ເຮັດກໍໃຫ້ມັນລົມລົດເພິ່ນກໍໄດ້ ຫຼືວ່າລົດເພິ່ນຈອດຢູ່ນີ້ບໍ່? ລົດເພິ່ນຈອດນອກນີ້ ເອົາເຂົ້າໄປ ມັນຄາແລ້ວ ລົດດຽວເກີດຫາ ລົດບໍ່ເຄີຍເຂົ້າ ເຂົ້າໄປຄາໄດ້. ຢູ່ ຫຼືວ່າໃຫ້ເພິ່ນຈອດຢູ່ພີ້ບໍ່? ຊັ້ນຂ້ອຍກໍບໍ່ທຸຍ ໃຫ້ເຂົາທຸຍອັນນີ້ແຫຼະນີ້. ບັດຜູ້ບໍ່ອັນນັ້ນ ພັດລ້ຽວລົດພັດຍາກ. ແມ່ນແຫຼະ. ແຕ່ເຂົາອອກມາ ພັດວ່າຢາກເຂົ້າເຊິງອອກເຊິງຫັ້ນນະ. ກໍດີຄືກັນຊະເນາະ. ແນວນີ້ກໍຢູ່ໃນນີ້ຢູ່ ມັນກໍຊິບໍ່ວ່າດອກເອີຍ. ງົວມາກໍຊິບໍ່ໄລ່ບໍ່ສິງ. ກໍມີແຕ່ເຮັດປະຕູປິດເປີດເອົາເນາະ. ນີ້ແຫຼະ. ໄປເອົາອັນນັ້ນໄວ້ ເປັນຈັ່ງໃດ ໄມ້ເພິ່ນຈະມາສົ່ງຢູ່ບໍ່ມື້ນີ້? ໂທມັນຍັງບໍ່ຮັບ ເຈົ້າມັນຄາຕັດໄມ້ວ່າໃດ. ມັນເວົ້າວ່າມື້ນີ້ເນາະ ກໍໜ້າຈະບໍ່ຜິດນັດຕິເນາະ. ຕອນທ່ຽງຫຼືຕອນຄ່ຳ ມັນຍັງທັນໄດ້ຕອບ ມັນບໍ່ຕອບ. ໂດຍ ໂດຍ. ດຽວເຂົ້າໄປຫາບ່າວຊິງເພິ່ນກ່ອນ ເພິ່ນເຮັດພຽງຢູ່ເດ້ ຜູ້ຄວັນອຶກລຸກຢູ່. ເອົາ ພີ່ນ້ອງເອີຍ ກໍເຂົ້າມາຮອດເພິ່ນແລ້ວ. ສະບາຍດີບ່າວຊິງ. ສະບາຍດີ. ເປັນຈັ່ງໃດ ຄືນນີ້ນອນມ່ວນບໍ່? ໄດ້ນອນທີ່ດິນແປງໃໝ່. ນອນບໍ່ມ່ວນປານໃດ. ເປັນຈັ່ງໃດ? ນອນບໍ່ໄດ້ມ່ວນປານໃດ ແຕ່ວ່າຝົນຕົກ. ຝົນຕົກບໍ່ຄືນນີ້? ຕົກອີກ. ຄືເຈົ້າເອົາມາອ້ອມໄອ້ນີ້ເນາະ. ແມ່ນ. ອ້ອມຕອນແລງເລີຍ ຫຼືຕອນກາງຄືນ? ຮະ? ຕອນແລງແຫຼະ ຕອນຄ່ຳໆ. ຕອນຄ່ຳໆບໍ່? ຫຼັງຈາກທີ່ກູ້ມາແຕ່ພຸ້ນຫັ້ນບໍ່? ແມ່ນ. ກິນເຂົ້າກິນນ້ຳກັບຫຍັງມື້ນີ້ນະ? ຫຶ? ລວກໝີ່. ລວກໝີ່. ໄຕ້ເຮັດຫຍັງທູບນີ້? ໄລ່ຍຸງບໍ່ນີ້ຮະ? ໄລ່ຍຸງ. ກໍດຽວໄຕ້ອັນຂໍເລກບໍ່ແມ່ນເນາະ. ໄຕ້ໄລ່ຍຸງ. ກະມັນກະເຢັນກວ່າຢູ່ພຸ້ນຢູ່ເນາະ. ໄຄກວ່າຢູ່ພຸ້ນ ເພາະວ່າຢູ່ພຸ້ນເຮົາອັດເບິດ. ຄືທາງນີ້ຫັ້ນບໍ່ຕ້ອງອັດເດີ ມັນຊິຮ້ອນຄັນອັດຮະ. ປາແຕ່ຂະໜາດກໍໂອເຄແລ້ວສ່ຳນີ້ນະ. ຖ້າວ່າເຮົາອັດເບິດ ໂອ້ຍ ຢູ່ກໍບໍ່ໄດ້ເນາະພີ່ນ້ອງ. ແຕ່ກໍຍັງໄຄແດ່ ໃນເທິງມັນມີຕົ້ນໄມ້ເນາະ. ຢູ່ພຸ້ນໃນເທິງບໍ່ມີຕົ້ນໄມ້ກໍຖືວ່າໂອເຄແດ່. ກໍມື້ນີ້ກໍມື້ຮອດມື້ນັດໝາຍແລ້ວ ເຈົ້າຂອງອັນໄມ້ເພິ່ນວ່າຈະມາສົ່ງຊາວບ້ານເຈົ້າ ແຕ່ກໍບໍ່ຮູ້ວ່າເພິ່ນຊິມາແທ້ຫຼືບໍ່ ອັນນີ້ກໍໄດ້ເນາະ. ກໍອາດຈະມາເນາະພີ່ນ້ອງ ມື້ທີສອງແລ້ວ. ວານນີ້ກໍນັດກັນແຕ່ກໍບໍ່ມາ ມື້ນີ້ກໍໜ້າຈະມາແລ້ວມື້ນີ້. ສະຫຼຸບແລ້ວຊິຂາຍບໍ່ໝວກນີ້? ຂາຍແລ້ວນະ. ຮອດມື້ນັດໝາຍແລ້ວໄດ໋ບາດນີ້ຮະ. ຫາຖົງຢາງມາໃສ່ໃຫ້ຂ້ອຍ ຂ້ອຍຈະເອົາໄປປະມູນຂາຍຕໍ່ 20,000 ໄດ໋ບາດນີ້ນະ. ເຈົ້າຂາຍ 100,000 ຂ້ອຍໄປປະມູນຕໍ່ 20,000. ເອົາມາ ຫາມາ ໃສ່ມາ. ຊື້ໝວກເພິ່ນກ່ອນພີ່ນ້ອງເອີຍ. FC ຫຼາຍໆຄົນກະຢາກໃຫ້ເອົາໝວກບ່າວຊິງນີ້ ເພິ່ນບໍ່ຢາກໃຫ້ເພິ່ນໃສ່ ວ່າຊັ້ນຊະ. ບ່າວແອນກໍຈະບໍ່ໃຫ້ເພິ່ນໃສ່ໄດ໋ບັດນີ້ພີ່ນ້ອງເອີຍ. ກໍຊິເອົາໄປໃສ່ເອງ ບໍ່ໃຫ້ເພິ່ນໃສ່ເນາະ. ເງິນກໍເງິນບ່າວແອນເອງນີ້ແຫຼະພີ່ນ້ອງ. ບ່າວແອນຈະໃຫ້ເພິ່ນນີ້ແຫຼະ ພໍໄດ້ໄປຊື້ກາຟົງກາແຟເນາະ ປະມານ 100,000 ເພິ່ນວ່າ ຕໍ່ 50,000 ເພິ່ນບໍ່ຂາຍ. ເອົາປົດອອກໃຫ້ FC ເບິ່ງ ແລ້ວກໍເອົາໃສ່ລົງຖົງຢາງເລີຍ ປົດອັນນີ້ເລີຍ ບໍ່ຕ້ອງໄປປົດທາງອື່ນ. ຍິ້ມນະ ຍິ້ມເຮັດໄດ້. ບອກລາມັນແມ້ ບໍ່ຄິດຮອດມັນບໍ່? ບໍ່ແລ້ວ. ບໍ່ຄິດຮອດ. ຫ້າມໃສ່ໄດ້ບັດນີ້ໄດ໋. ບໍ່ໃສ່ດອກ. ເອົາມັດຫູມັນຈົບດີ. ໃສ່ແລ້ວ ໂອເຄ. ຂ້ອຍຈະເອົາໄປຂາຍຕໍ່. ໝວກຂ້ອຍໃສ່ທຸກມື້ຫາ ໝວກໃບນັ້ນບໍ່ໄດ້ລາຄາສ່ຳໝວກເຈົ້າໃດ. ຂ້ອຍຊື້ມີແຕ່ 35,000 ກີບ. ອັນນີ້ເປັນແສນ. ໂອ້ ເອົາແນມໜ້າໃຫ້ FC ເບິ່ງແດ່. ຜູ້ ແນມເບິ່ງດູ ຫຼໍ່ ຫຼໍ່ກໍຫຼໍ່. ຊື້ໝວກໃຫ້ໃໝ່ວະນີ້. ປັດໄປບາດນີ້ ກໍຫຼໍ່ແລ້ວເນາະ. 50 ບໍ່ໄດ້ບໍ່? ໂອ້ ບໍ່ໄດ້ແລ້ວ. ບໍ່ໄດ້. ໂອ້ຍ ມີການຕໍ່ລອງອີກເດ້ພີ່ນ້ອງເອີຍ. 50 ບໍ່ໄດ້ເພິ່ນວ່າ ຢາກໄດ້ 100,000. ໃຊ້ເປັນຢູ່ລະຫວາເງິນນີ້ເນາະ ເປັນບໍ່? ກໍເປັນ. ຊື້ກາເຟໄດ້ຈັກຊອງເຮັດອັນນີ້ ນະ ໄດ້ບໍ່? ສອງຊອງ. ຫຶ? ຄັນໄດ້ແລ້ວຈະເອົາໄປເຮັດຫຍັງນີ້? ຖາມຕົງໆ. ກໍເກັບໄວ້ຕິດໂຕ. ເກັບໄວ້ຕິດໂຕ. ແມ່ນ. ດີແຫຼະ ເກັບໄວ້ຕິດໂຕໃນເວລາຈຳເປັນ ຫຼືວ່ານຳເຮົາເຈັບເຮົາໄຂ້ຫັ້ນແຫຼະ ພໍໄດ້ໄປຊື້ຢາກິນ. ເລື່ອງກາຟົງກາເຟຫາ ຖ້າເປັນໄປໄດ້ກໍຢາກໃຫ້ຫຼຸດຜ່ອນລົງຫັ້ນແຫຼະ ບໍ່ຢາກໃຫ້ກິນຫຼາຍ. ກິນຫຼາຍມັນເຮັດໃຫ້ກະເພາະເຮົາບໍ່ຢາກເຂົ້າ ເຮັດໃຫ້ເກີດໂລກກະເພາະ. ກິນຢູ່ ກິນຍາມເຊົ້າແຫຼະພໍ ຍາມທ່ຽງກໍບໍ່ຕ້ອງກິນ ຍາມແລງກໍບໍ່ຕ້ອງກິນຊະ. ຢາກໃຫ້ລົດລົງຫັ້ນແຫຼະ ເວົ້າງ່າຍໆກໍໄດ້. ລົດໄດ້ບໍ່ ຫຼືວ່າບໍ່ໄດ້? ກໍຫາກິນ. ຄືມື້ນີ້ຫາກິນຊອງໜຶ່ງ. ພະຍາຍາມລົດເດີ. ເອົາ ເຮັດ ປັນຈັ່ງໃດ ເອົາເປັນບໍ່? ອັນນີ້ກໍເປັນເງິນບ່າວແອນເອງນີ້ແຫຼະ ອັນນີ້ກໍໄດ້ FC ຫຼາຍໆຄົນບໍ່ຢາກໃຫ້ເຈົ້າໃສ່ ດີເດ້ ໃສ່ມາຈັກປີແລ້ວໝວກອັນນີ້ນະ? ວ່າຫາກໍໃສ່ ຂາຍໄດ້ເປັນແສນ. ແລ້ວຜ້າຂະມ້ານະ ບໍ່ວ່າຕິຈະໃຫ້ຊື້ອີກ. ກໍບໍ່ໄດ້ຕົວນີ້ໄດ໋. ຕົວນັ້ນບໍ່ໃຫ້ບໍ່? ບໍ່ຂາຍບໍ່ຕົວນີ້? ເປັນແນວໃດ ມັນມີຄວາມໝາຍຈັ່ງໃດຕົວນັ້ນ? ຮະ? ໃຜເອົາໃຫ້ຕົວນັ້ນ? ບໍ່ ຄົນເຄີຍເອົາແປ້ງມາທາ ເອົາແປ້ງມາທາແລ້ວກໍຈຸດທຽນ ທຽນແລ້ວເອົາຜ້າຂະມ້າມາມັດແອວນະ. ເອົາແປ້ງມາທາ. ແມ່ນ. ທາແຕ່ແພນະ? ບໍ່ ແພ ທາແຕ່ໂຕນະ. ແລ້ວກໍມາພັນແອວ. ແມ່ນ. ແລ້ວມັນຫຼໍ່. ຢືນນີ້ ຢືນນີ້. ຢືນບ່ອນໂນ້ນນີ້ແຫຼະ ຫັ້ນເດ. ປິ່ນໜ້າມາພີ້ບັດນີ້ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ຫັ້ນເດ. ກໍດູຫຼໍ່ຂຶ້ນເດ້ ໄປ ໄປພຸ້ນ ເຮັດຮົ້ວຊ່ອຍເພິ່ນພຸ້ນ. ບໍ່ໃຫ້ໃສ່ໝວກໄດ໋ບາດນີ້. ອັນນີ້ກໍເກັບຈູດກວາດໃສ່ກັນ ຕ້ອງໃຊ້ຂໍ້ບັງຄັບໄດ້ກໍບໍ່ສິ່ງນີ້. ຖ້າບໍ່ບັງຄັບນີ້ບໍ່ໄດ້. ໄວ້ຊັ້ນແລ້ວຫາ ບ່າວແອນຈະເອົາໄປຂາຍຕໍ່ນີ້ 200,000 ໄດ້ບາດນີ້ໄດ໋. ຈະເອົາໄປສູດເລກນີ້ແຫຼະນີ້. ກໍໄຄຂຶ້ນແລ້ວ ເພາະວ່າຄົນເບິ່ງມັນກະສະອາດສະອ້ານຫັ້ນນະ. ຜູ້ໃຫຍ່ເພິ່ນກໍເບິ່ງຢູ່ ເຫັນທົ່ວໂລກໄດ໋ນີ້. ເປັນບໍ່? ກໍເບິ່ງດູນີ້ ກໍເຂົາຄືເພິ່ນກໍນີ້ ທາງເຂົ້າເຮືອນຕົວເອງເດ້ນີ້. ໂອ້ ພໍ່ ຂອງບໍ່ ເຮັດແບບຊີ້ກໍໄດ້ບໍ່ສິ່ງ ນີ້ໆໆ ເອົາ ຈັບອອກດູ ນີ້ເດ້ ນີ້ໆ ໃຫ້ພໍ່ລາວເຮັດແບບຊີ້ນີ້ ພໍດີຕອກໄມ້ໃສ່ແລ້ວພໍ່ ນີ້ໆ ຕອກແບບຊີ້ເລີຍນີ້. ຮະ ເຮັດເປັນບ່ວງເລີຍເຫັນໄດ໋. ມັນຮູດອັນນີ້ ບ່ວງອັນນັ້ນເມື່ອເຮົາຫາຕີນລົດນະ ບໍ່ຕອກ ນີ້ ຕອກໃຫ້ແບບຊີ້ເລີຍນະ. ບໍ່ ເຮົາປາດຕີນລົດນະ ມັນຈັ່ງກາດດີກວ່າ ອັນນີ້ກາດມັນບໍ່ໄດ້ນັ້ນນະ. ຕີນລົດມັນຫາບັດພືດນະ ຊຸບນັ້ນ ເດີດຳເນີນໜຶ່ງ ມືອ່ອນເດີດຳນອກ ເຮົາໃສ່ກ້ຽວເພື່ອບໍ່ຢາກໃຫ້ມັນອັນນີ້ ມັນເຄື່ອນ. ເອົາແບບນັ້ນກໍໄດ້ຊະ. ກ້ຽວເລີຍບໍ່ສິງ? ຮັກສາເດີ ບັດນີ້ເປີດປະຕູເລີຍ. ຢ່າພາວຮັດ ຂ້ອຍຊິຕອກຮອບໄດ້ຫາມັນ. ຕອກຮອບອີກບໍ່? ບໍ່ ເຮົາຕອກນຳຈັບຮອບໄປເລີຍ. ເຂົ້ານີ້ ມີແຕ່ເບິ່ງເອົາຫັ້ນແຫຼະ ບັດນີ້ຢ້ານງົວຢ້ານຄວາຍເຂົ້ານີ້ ກໍບ່າວສິງກໍບໍ່ໄດ້ໄປໃສດອກຊ່ວງນີ້ກໍໄດ້ ເພາະວ່າຍັງຄາວຽກຫຼາຍຢ່າງຢູ່. ເຮັດເຮືອນເຮັດຊານ ຍັງຊິໄປໃສ? ເຫັນກໍໄປ ກໍໄປແຖວໃກ້ໆນີ້ແຫຼະ ກໍຮອດເວລາກໍກັບມາ. ເບິ່ງ ຂ້ອຍຊິກ່ຽວມາ. ນັ້ນ ຫັ້ນ ຕຳໜາມໄວ້ນະ ບໍ່ໄດ້ມີເງິນພາໄປໂຮງໝໍໃດ໋. ເບິດແລ້ວເດ້. ເບິດແລ້ວໃດ໋ນີ້. ເງິນເຮັດເຮືອນ ໄປໂຮງໝໍກໍບໍ່ໄດ້ໄປ. ນຳມາສອດມັນຊິໄດ້ພໍຢູ່ນອນຢູ່ບໍ່? ເອົາໄມ້ມາສອດ ມາສອດ ມາສອດເລີຍນະ ເຮັດໄວ້ຊົ່ວຄາວຫັ້ນນະ ເພື່ອເຮົາຈະຫາຕິດລົດ. ນີ້ຕໍ່ຂຶ້ນມາ ຕົວນີ້ ເອົາຕົວນີ້ຕໍ່ພີ້. ຈະໃຫ້ບ່າວສິງເອົາໄມ້ນ້ອຍໆ ມາສອດໄວ້ ເພື່ອໄດ້ເຮັດຫັ້ນນະ ມັນຊິຍາກອີກ. ອັນນີ້ໃຜໄດ້ຫາໄມ້ນ້ອຍໆ ມາສອດໄປເລີຍ. ເປັນຢູ່ບໍ່ຫາໄມ້? ຕັດເອົາໄມ້ມາສອດເຮັດຄັນປະຕູນີ້ ເປັນເນາະ? ເປັນຢູ່. ບໍ່ຊິງຊິຄຽດ ປູ້ ບໍ່ແອນນີ້ເຮັດແລ້ວ ຜົມກໍຕັດ ໝວກກໍເອົາໄປ ວ່າແຫຼະ ຄິດໃນໃຈເໝາະ ເໝາະຢູ່ບໍ່ຈັກ ຄົນອື່ນຄືບໍ່ປານນີ້ນະວ່າ. ແນ່ນອນຢາກໃຫ້ບ່າວຊິງໄດ້ດີຫັ້ນແຫຼະ ຄົນທີ່ເພິ່ນເບິ່ງ ຄືທຸກຢ່າງນີ້ບ່າວແອນບໍ່ໄດ້ໄດ້ພຽງນຳໃດນີ້ນະ ດິນກໍບ່າວຊິງໄດ້ ເຮືອນກໍບ່າວຊິງໄດ້. ໂຕນີ້ມັນກໍຂຶ້ນກັບການປະພຶດໂຕຂອງເຮົາ ເຮັດໃຫ້ເພິ່ນຮັກ ເພິ່ນກໍຮັກໄດ໋ ເຮັດໃຫ້ເພິ່ນຊັງ ເພິ່ນກໍຊັງ ແມ່ນບໍ່ພໍ່? ບໍ່ໄດ້ຊິດູດີຂຶ້ນກໍບໍ່ ຍັງອັນເກົ່າ. ແມ່ນແຫຼະ ຕ້ອງປ່ຽນແປງຕົວເອງຫັ້ນແຫຼະ ແນວໃດມັນຊິດີ. ຄົນເຮົາໃຫຍ່ແລ້ວ ບ່າວແອນບໍ່ຢາກເວົ້າຫຼາຍເທື່ອ ມັນຊິຊັງກັນ ເວົ້າບໍ່ທັນຊະ ເວົ້າບໍ່ມັນຈົບ. ນີ້ເຮັດຫູ ຫູບ່ອນຊຸບເຂົ້າຊຸບອອກເນາະພີ່ນ້ອງ. ແຮງຢູ່ບໍ່ຝົນຄືນນີ້ທາງນີ້ນະ? ໂອ້ ຢູ່ບ້ານບໍ່ໄດ້ຕົກໃດ໋. ຕົກຕັ້ງແຕ່ບ່າຍ ທ່ຽງ ຕອນທ່ຽງເຄິ່ງນີ້ແຫຼະມັນຕົກ. ຈົນແຈ້ງບໍ່? ບໍ່ແຈ້ງກໍເຫິງສົມຄວນ ແລ້ວກໍແຮງສະໜັດຈ້າ. ນ້ຳໄຫຼອາດໆເນາະ. ເບິ່ງຂ້ອຍເປັ່ງວານໃສ່ທໍ່ເຕັມຄືເກົ່າ. ໂອ້ ມັນຮອດຍາມດຳຈັກໜ້ອຍ ເຈົ້າວ່າບໍ່ມີບໍ່ຈັກ. ຈັກ. ຄັນຕົວລຸ່ມບໍ່ຢາກຕັດກະເອົາໄມ້ມາໃສ່ ຕອກແໜບ. ແມ່ນ ຢ້ານເຮົາຕຳ ຕອກແໜບເອົາ. ແມ່ນແຫຼະ ບາງທີຜູ້ຍ່າງບໍ່ໄດ້ເບິ່ງ ມາແຕ່ເບີດຫົວຕຳນີ້ ໂອ້ຍ ບາດລົ້ມເທິມເລີຍນະ. ແມ່ນໆ ເອົາແບບນັ້ນດີ ຕອກທາບໃສ່. ໄມ້ກົມມາດູ. ໄມ້ກົມຕົວນັ້ນຫາບໍ່ຊິງເອີຍ. ແຕ່ຕົວແບກມາແຕ່ພຸ້ນນະມີບໍ່? ຕົວແບກມາວານນີ້ເດ້ ຄືເອົາຫຼາຍອັນຢູ່. ໄປເຂົ້າກ້ອງນຳລາວຫຼັງເອົາພີ້. ກ້ອງເລີຍ ປະແຕ່ສົ່ງໄປເລີຍ. ບໍ່ໃສ່ສົ່ງເນາະ. ຫວັດດີປ້າລຸງ. ຕົວນັ້ນແຫຼະ ຕົວນັ້ນແລ້ວ ເອົາມາຈັກສາມອັນນີ້. ສະບາຍດີເດີບ່າວແອນ. ໂດຍ ໂດຍ ໂດຍ. ໂອ້ ມາຫຳນ້ອຍເນາະພີ່ນ້ອງ. ອັນເດ ສອງບ່ວງ ໃສ່ສອງບ່ວງ ຄາວນີ້ກໍສອງບ່ວງ ທັງລຸ່ມຕີທາບເລີຍ ຈັ່ງບໍ່ຕ່ຳ ເຂົ້າບໍ່ໄດ້ ອັນນີ້ຊິລອດ ລອດບໍ່ໄດ້ ມັນບໍ່ລົມ. ມັນຊື່ໆນີ້ ມັນເລີຍເຈົ້າຕັດ ເຈົ້າກໍຕັດເອົາໄມ້ ແຕ່ຜ້າເຈົ້າເອົາມາໂລດ. ໄປນາ ຫຼັງໄປນາ ລົງໄປຢູ່ລຸ່ມໄປລູກໄປເນາະ. ທາບຊະແຫຼະ ເພາະວ່າມັນບໍ່ເກາະເນາະ. ແມ່ນ ເພາະວ່າເຮົາແນມເຫັນ ເພາະວ່າໄມ້ເດ້. ແມ່ນແຫຼະ ພາດມີແຕ່ນີ້ ຜົມເອົາແຕ່ຈັບກ້ອງຍ່າງ ມາແຕ່ຍ່າງ ມາຊິມາແຕ່ເບິ່ງນັ້ນນະ. ໜ້າແຂ້ງນີ້ເບິດແຫຼະ ເລັງຫາບໍ່ຊິງຫງາຍທຶ້ມ. ເອົາ ເຈົ້າຈັບໃຫ້ຂ້ອຍທາງໜ້າ ຈັບໃຫ້ມັນຕິດກັບໜາມເດີ ໃຊ້ຈະຍອມຄວາມໄດ້ຢູ່. ເອົາລົງກວມໜາມເລີຍບໍ່ໄດ້ບໍ່ພໍ່? ຮະ? ເອົາລົງກວມໜາມເລີຍ ບໍ່ແຫຼະ ມັນ ໄປຊັ້ນແຫຼະ. ຈັ່ງແນມເຫັນເນາະ ໃສ່ໄມ້ແນມບໍ່ໄດ້ເຫັນໃດ. ໃສ່ດອກໜຶ່ງກໍພໍແຫຼະ ໜ້າຈະຢູ່ຢູ່. ເບິ່ງຜ້າມັນບໍ່ສອດໄດ້ທີເລີຍ. ດຽວເອົາຜ້າ ດຽວເອົາເສື້ອໄປຂັ້ນຕົ້ນໄມ້ນະ. ຫຼືວ່າບໍ່ຕອກບໍ່ພໍ? ມັນບໍ່ມີບ່ອນປະລົດ ເຮົາຢາກເອົາລົດຈັກເຂົ້າຫັ້ນນະ. ບໍ່ຕອກກໍໄດ້ຊະ ເອົາອອກ ເອົາອອກ ເພາະວ່າມັນແດດ ມັນບໍ່ມີບ່ອນປະລົດ ຢາກແລ່ນລົດແລ່ນເຂົ້າກົກບົກ ເວລາເຈົ້າບໍ່ຢູ່ຢ້ານໝາມາ ມັນໄລ່ສາບຫັ້ນນະ ຢາກແລ່ນເຂົ້າໄປໃນຮົ່ມບົກ ແລ້ວເອົາອອກກໍໄດ້. ແມ່ນແຫຼະ ເອົາອອກເລີຍ. ກໍຄື ເຈົ້າບໍ່ແອນ ເຈົ້າບອກມື້ນີ້ມາກໍເຫັນຈັ່ງ ເຫັນ ບໍ່ ມັນກະຢ່າມັນ ເພິ່ນມັນມາພຸ້ນ ອັນນັ້ນມັນໄລ່ໃນກົ້ນລົດ. ອອກເລີຍກໍໄດ້ ເອົາ ເຮົາເຮັດປະຕູອັດເອົາ. ຢ້ານຄືກັນນະ ມັນບໍ່ຄົບກໍໄດ້ ຄືວ່າໄລ່ຢູ່ ບໍ່ເຊື່ອ ມັນງັບຂຶ້ນມາແລ້ວ ໂອ້ ແມ່ນແຫຼະ ເສຍເງິນເສຍຄຳຍ້ອນນັ້ນນະ ສັກຢົງສັກຢາ ອັນນີ້ກໍໃຫ້ແດ່ ເອົາເຂົ້າມາພີ້ ຕັດບໍ່ ຊິງຕັດ ເປັນບໍ່? ໂອ້ ຂ້ອຍຊິເອົາຕົວນັ້ນກ່ຽວກັນຕົວນັ້ນເອົາ. ເອີ ຕັດໄປໃສກໍໄດ້ ຕັດພໍໄດ້ບ່ວງໜຶ່ງ ເອົາຕົວນີ້ໃຫ້ມັນໄດ້ສາມບ່ວງເລີຍ ໄລ່ເອົາບ່ວງໜຶ່ງ ແລ້ວກະຕົວນີ້ໃຫ້ມັນເປັນສາມບ່ວງເລີຍ. ນີ້ ໂຕນີ້ກໍພໍດີເລີຍ ໄດ້ສາມບ່ວງເລີຍນີ້ເດ້ ນີ້ເດ້. ແມ່ເຄັ່ງບໍ່ນີ້ນະ? ເອີ ໃຄແຕ່ນາງມັນ. ຄັນແມ່ນແກ່ນໆ ຕໍ່ບໍ່ເຂົ້າເນາະ. ໂອ້ຍ ແມ່ເຄັ່ງ ເຂົາເຮັດຖ້ວງລົດຄັກເທົ່າໃດ? ໂອ້ຍ ໜັກ. ໜັກບໍ່? ເອີ ເດ້ ຂ້ອຍຍໍຜູ້ດຽວຈົນວ່າຕາດຳຕາແດງ ບໍ່ສູ້ໄມ້ຊາດດອກ. ເອີ ໄມ້ຊາດນັ້ນກວ່າ ໜຽວກວ່າ ໄມ້ເຄັ່ງນີ້ລັ່ນຕັບໄປຈະເບິດໂລດ. ຄັນມັນບໍ່ລັ່ນລະໃຄແນ່ເນາະ. ຄັນລັ່ນລະມັນຈະລັດປຸດໂລດ. ເອີ ມັນຈະຂາດເນາະ. ສາມເທື່ອຍັງບໍ່ເຫັນຮອຍມັນ. ເພາະເປັນໄມ້ເນື້ອໜຽວ. ນັ່ງລົງມາເບິ່ງ ກູຊິຂຽນຢູ່ ນີ້ ສ່ຳນີ້ ໄດ້ຢູ່ ໄດ້ຢູ່. ໄມ້ມັນກໍບໍ່ໃຫຍ່ ໄມ້ມັນບໍ່ໃຫຍ່. ມັນກະຢູ່ ກ່ຽວເອົາກ່ອນ ກ່ຽວໃຫ້ມັນແຂງກ່ອນ. ເບິ່ງເອົາເດີ ບ່າວຊິງ ວິທີເພິ່ນເຮັດນະ ຕົວນັ້ນບໍ່ເປັນໄດ໋ນະ. ຕອນນີ້ສັ່ງໃຫ້ເຮັດເຮືອນນຳເພິ່ນນີ້ແຫຼະ ຍື່ນໄມ້ຊ່ອຍເພິ່ນນີ້ແຫຼະຈັກໜ່ອຍ. ໂຢ ຄືພາກແທ້ນະ. ເອີ ປາໂທ້ ເອົາໄປພັນຕົ້ນໄມ້ ໄດ້ໄປພັນຕົ້ນນັ້ນນະ ມັນແດງຄຸລົງມາໃສ່ຫົວ. ອຸ້ຍ ລີນພາກອີ່ຫຼີ. ເຄີຍພັນບໍ່? ເຄີຍ ຄົນລະເທື່ອ ມີພາກສອງດວງ ດວງໜຶ່ງບໍ່ໄດ້ເຂົ້າ. ບໍ່ເຮັດນາຫຼັງ ໂອ້ຍ ໝໍນີ້ ຈັ່ງໃດມັນວີມາຖືກບ່າວແອນ. ນັ້ນເດ ສ່ຳນັ້ນກໍໄດ້ແລ້ວ ພໍອັດບໍ່ໃຫ້ງົວເຂົ້າ. ໂອ້ ງົວກໍມັນຢູ່ໃນນີ້ ບໍ່ວ່າຕິຊິ ນອນຫຼັບຈົນງົວມາເລຍດາກມືໂພດເລີຍໄດ໋. ເປັນໄດ້ນອນຄືນນີ້ ບ້ານໃໝ່ ຍ້າຍບ່ອນໃໝ່ ເປັນຈັ່ງໃດ ທາງພໍ່ລາວຖາມນະ? ບໍ່ໄດ້ຫຼັບຄັກປານໃດ. ເປັນຈັ່ງໃດ? ແຕ່ວ່າຝົນຕົກ. ໂອ້ຍ ຝົນຕົກແລ້ວມັນເຢັນກໍໄດ້ແຮງຄັກນີ້. ນັ້ນແຫຼະ ຍ້າຍບ່ອນທຳອິດ ມັນເປັນສາກບ່ອນນອນ ນອນຫຼັບ ສອງຄືນສາມຄືນເນາະ. ເອີ ເອີ ຫຼັບຈົມຄັກປານຫຍັງແຫຼະ. ມັນກໍ ເອົາແລ້ວ ຄົນຍັງມີສະຕິຢູ່. ແມ່ນໆ ເຮົາຍັງຄິດ ເຮົາຍັງຕັ້ງໂຕຢູ່. ເອົ້າ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະ. ທາງພໍ່ເພິ່ນເຮັດກໍເປີດປະຕູເຂົ້າທາງອັນບ້ານບ່າວຊິງແຫຼະ ເພາະວ່າເພື່ອເຮົາງົວມາພຸ້ນ ມັນກໍໝາເພິ່ນອັນເຮົາຢ້ານໝາເພິ່ນຂົບເນາະພີ່ນ້ອງ. ເຊິ່ງມື້ກີ້ນີ້ກໍຊື້ໝວກບ່າວຊິງເພິ່ນເນາະພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຮັບຊົມຄລິບບ່າວແອນແຕ່ຕົ້ນຈົນຈົບ ກໍຝາກເຂົ້າໄປກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີພີ່ນ້ອງເອີຍ. ເອົາ ຂໍຕົວລາໄປກ່ອນ ສະບາຍດີ ແລະ ສະຫວັດດີ.